ຂໍ້ 4 ຈົ່ງຄິດໄລ່ເສັ້ນຜ່າກາງຂອງດວງຈັນ ຮູ້ວ່າເຮົາເບິ່ງມັນດ້ວຍມຸມອັນຟາເທົ່າ 0.50 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ຂໍ້ 4 ຈາກບົດຮຽນເຮົາສາມາດແຕ້ມຮູບໄດ້ຄືດັ່ງນີ້ ກໍຄືອັນນີ້ແມ່ນຕາຂອງຄົນເຮົາ ອັນນີ້ແມ່ນດວງຈັນ. ເມື່ອຕາຂອງຄົນເຮົາແນມເບິ່ງດວງຈັນນີ້ດ້ວຍມຸມອັນຟາ ມຸມອັນຟາເທົ່າ 0.50 ອົງສາ ຫຼື 1 ສ່ວນ 2 ແຕ່ຈຸດ O ຫາຈຸດ A ແມ່ນ 38 ຄູນ 10 ກຳລັງ 4 ກິໂລແມັດ ແລະ ເພິ່ນໃຫ້ຊອກຫາເສັ້ນຜ່າກາງຂອງດວງຈັນ ເສັ້ນຜ່າກາງຂອງດວງຈັນ ແຕ່ A ຫາ B ນີ້ແມ່ນເສັ້ນ D ນີ້ ແລ້ວເຮົາສັງເກດເຫັນວ່າເປັນຮູບສາມແຈສາກ ເຮົາເອົາມາແຕ້ມຢູ່ລຸ່ມເພື່ອສະດວກໃນການຄິດໄລ່ ແລ້ວກະເບິ່ງງ່າຍ. ອັນນີ້ແມ່ນຂ້າງໂກດ ອັນນີ້ແມ່ນຂ້າງຊິນ ເຮົາຈະໄດ້ຕາງອັນຟາເທົ່າກັບຊິນອັນຟາສ່ວນໂກດອັນຟາ. ຕາງອັນຟາເທົ່າກັບ AB ສ່ວນ OA ຖອນເອົາ AB ຈະເທົ່າກັບຕາງອັນຟາຄູນ OA ເທົ່າກັບຕາງ 1 ສ່ວນ 2 ຄູນ 38 ຄູນ 10 ກຳລັງ 4 ແຕ່ວ່າຕາງອັນຟາ 1 ສ່ວນ 2 ເທົ່າ 0.0087 AB ຈະເທົ່າກັບ 0.0087 ຄູນ 38 ຄູນ 10 ກຳລັງ 4 ເທົ່າກັບ 87 ຄູນ 10 ກຳລັງລົບ 4 ຄູນ 38 ຄູນ 10 ກຳລັງ 4. 10 ກຳລັງ 4 ນີ້ກັບ 10 ກຳລັງ 4 ນີ້ ເຮົາສາມາດຄັດກັນອອກໄດ້ ເພາະວ່າມັນຄືກັນ. ເຮົາຈະໄດ້ AB ເທົ່າກັບ 3306 ກິໂລແມັດ.